ຢ່າງດຽວພີ່ນ້ອງ ບ່າວບອດຂໍໃຫ້ FC ໂປດໃຊ້ວິຈາລະນະຍານໃນການຮັບຟັງ, ລົດອະຄະຕິສ່ວນຕົວ ໃຫ້ຟັງເຫດ ແລະ ຟັງຜົນ ວ່າໃຜຜິດໃຜຖືກ. ຢ່າເອົາອະຄະຕິສ່ວນຕົວຊັງຜູ້ນັ້ນ ແລະ ດ່າແຕ່ຜູ້ນັ້ນ. ບໍ່ຢາກໃຫ້ເຮັດ, ຢາກໃຫ້ຟັງກ່ອນເຫດຜົນວ່າເປັນຈັ່ງໃດ. ເລື່ອງທີ່ມັນຍັງບໍ່ຈົບນີ້ພີ່ນ້ອງເອີຍ, ເລື່ອງລາວທີ່ບໍ່ຈົບຈັກເທື່ອໃນຕອນນີ້ ກໍຄືເລື່ອງຂອງເລື່ອງ ມັນຍືດຍາວມາຮອດມານີ້ FC ຄອມເມັນວ່າເຮົາມັກຍາກຈັ່ງຊັ້ນຈັ່ງຊີ້. ຜູ້ທີ່ຮັບເງິນມາແລ້ວບໍ່ທຳຕາມຈຸດປະສົງ ມັກຍາວຫຼືມັກສັ້ນ ເປັນຫຍັງບໍ່ໂທປຶກສາເພິ່ນແຕ່ແລກ? ເອົາຊື່ຕຸກຕິກມິກເຂົ້າ ມັນຍາກບ່ອນໃດ? ມັນຍາກເກີນໄປບໍ່ຫັ້ນນະ? ເປັນຫຍັງຄືບໍ່ເຂົ້າ? ເຂົ້າໄປແລ້ວກໍຈົບ. ຈານໂອກໍໄດ້ມີສິດຢູ່ທີ່ດິນຕອນນັ້ນ ຄືເອົາເຂົ້າໃຫ້ມັນງ່າຍຫັ້ນນະ. ທຳຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ອັນນີ້ບໍ່ໄດ້ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ແຕ່ບໍ່ປຶກສາເພິ່ນ. ຂໍ້ນີ້ຜິດບໍ່ພີ່ນ້ອງ? ບໍ່ປຶກສາເຈົ້າຂອງເງິນ 20,000 ນີ້ຜິດບໍ່? ອັນນີ້ຂໍຖາມເດີ ຜິດບໍ່? ຄັນວ່າຜິດກໍວ່າໄປຕາມຜິດເດີພີ່ນ້ອງ. ບໍ່ແມ່ນວ່າຊິເອົາອະຄະຕິສ່ວນຕົວມັນພ້ອມກັນໄດ໋. ຄັນວ່າຜິດກໍຕ້ອງອອກມາຮັບຜິດ ແລ້ວກໍຂໍໂທດເອື້ອຍພິມ ແລ້ວກໍປຶກສາລາວເຮັດຈັ່ງໃດ? ຜູ້ເຮັດເຮືອນນີ້ເພິ່ນບໍ່ຍອມໃຫ້ເອົາຊື່ເຂົາ ເງິນ 20,000 ນີ້ຄວນເຮັດແບບໃດ? ໃຫ້ປຶກສາເອື້ອຍພິມແບບນີ້ມັນຈັ່ງຖືກຕ້ອງ. ອັນນີ້ຫຼຸດລາມສາມສີ່ໄປທົ່ວທີບບາດນີ້ ເລື່ອງມັນຈັ່ງໃຫຍ່ນະ. ບໍ່ຍອມລົດພາວະສິດທິສ່ວນຕົວມາ ບໍ່ລົດກຽດມາຂໍໂທດຫັ້ນນະ ຄວາມໝາຍເນາະ. ຫຼຸດໄປເລື້ອຍໆ ລະເລື່ອງລາວມັນກະເກີດບາດນະ ຈົນວ່າໃຫ້ບ່າວໂອມາເປັນໜີ້ເປັນສິນໃນຕອນແລກ ຈົນວ່າໃຫ້ບ່າວໂອມາເປັນໜີ້ເປັນສິນ. ເປັນໃດຈັ່ງເຮັດແນວນັ້ນ? ຄືບໍ່ຄຸຍກັນດີໆກັບເອື້ອຍພິມ ເລື່ອງມັນເປັນແບບນີ້ ມີແມ່ຮັກສອງທ່ານເຊັ່ນເຈົ້າກັບຜູ້ເຮັດເຮືອນນີ້ ມັນບໍ່ລົງໂຕກັນແລ້ວ ເຈົ້າຕ້ອງເປັນກາງ ເຈົ້າຜູ້ຮັບເງິນເນາະ ຮັບທາງນັ້ນແດ່ທາງນີ້ແດ່ ມັນຈັ່ງຖືກແມ່ນລະວະ. ເປັນກາງລະຮັບມາຟັງແຕ່ຄວາມຜູ້ດຽວ ຄັ້ງນີ້ບໍ່ຟັງບາດນີ້ ມັນລະເຮັດໃຫ້ທາງນີ້ນະບໍ່ພໍໃຈ ທາງນີ້ກໍມີສັກສີຄືກັນຫັ້ນນະ ເຖິງຊິເງິນບໍ່ຫຼາຍ 20,000 ກໍຢ່າ ແຕ່ວ່າເປັນຜູ້ຕັ້ງຕົ້ນ ມີສັກສີແຕ່ທາງນັ້ນບໍ່ຫັ້ນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ສະບາຍດີ FC ພີ່ນ້ອງເບິດສູ່ຄູ່ສູ່ຄົນນຳກັນ ພີ່ນ້ອງເອີຍເນາະ. ຄືມື້ນີ້ບ່າວບອດທີ່ອອກມາເວົ້ານີ້ ກໍເລື່ອງທີ່ວ່າມັນຍັງບໍ່ຈົບ ເພາະວ່າບ່າວບອດໄດ້ອ່ານທຸກຄອມເມັນຕ່າງໆນານາ ມັນຍັງກ່ຽວກັນຢູ່ເນາະ ກັບບ່າວບອດເນາະ. ເລື່ອງຂອງເລື່ອງທີ່ມັນບໍ່ຈົບ ຍ້ອນໃຜພີ່ນ້ອງເອີຍ? ບາງຄົນວ່າເປັນນຳເຮົາເນາະ ມັນຫຼາຍຄອມເມັນ ບ່າວບອດຊິຂໍອອກມາຖາມ FC ສື່ມວນຊົນເບິດທຸກຄົນທົ່ວໂລກ. ອັນນີ້ກໍບ່າວບອດຊິຂໍຢ້ຳ ຢ່າເອົາອະຄະຕິສ່ວນຕົວມາຕັດສິນ ທີ່ບ່າວບອດຊິຖາມນີ້ເນາະ ຢ່າເອົາອະຄະຕິສ່ວນຕົວມາຕັດສິນ ຊອບຜູ້ນັ້ນແລະພ້ອມຜູ້ນັ້ນ ບໍ່ຊອບຜູ້ນີ້ແລະດ່າຜູ້ນີ້ ບໍ່ໃຫ້ເຮັດແບບນັ້ນ ໃຫ້ເອົາເຫດຜົນມາຕັດສິນ ໃຜຊິຜິດຊິຖືກກໍແລ້ວແຕ່. ບາດນີ້ບ່າວບອດຊິຂໍຖາມຂໍ້ທີໜຶ່ງເນາະ ຊິຖາມຂໍ້ທີໜຶ່ງ ຂໍ້ທີ່ມັນຜິດໂລດເນາະ ຄົນເຮົາເນາະ ຖ້າຮັບເປັນສະພານບຸນ ຄວນທຳຕາມຄຳສັ່ງຈາກຜູ້ສົ່ງເງິນມາ ຖືກບໍ່? ຖືກຕ້ອງແມ່ນບໍ່? ຂໍ້ທີໜຶ່ງນະ ລະເປັນຫຍັງບາດນະ ຈັ່ງບໍ່ທຳຕາມ ໃນເມື່ອຕົກລົງກັນແລ້ວ? ຜິດບໍ່ຂໍ້ນີ້ພີ່ນ້ອງ FC ຜິດບໍ່ເລື່ອງນີ້? ຄັນວ່າຜິດກໍວ່າຜິດ. ລະຂໍ້ທີສອງ ໃນເມື່ອຮູ້ຕົວເອງຜິດແລ້ວ ເປັນຫຍັງບໍ່ແກ້ໄຂ ດຸດໄປໃໝ່ໄປໜ້າເລີຍໆ ຫັ້ນນະພີ່ນ້ອງ. ລະເຈົ້າຂອງເງິນ ຜູ້ທີ່ອອກເງິນ ຖ້າເປັນຄຸນ FC ຄຸນ FC ຄຸນ FC ເບິ່ງເນາະ ຖ້າເປັນຄຸນ FC ເປັນເຈົ້າຂອງເງິນ 20,000 ນັ້ນ ຊິພໍໃຈບໍ່ ໃນເມື່ອເປັນ ປັນແບບນັ້ນນະ ໝູ່ບໍ່ທຳຕາມຈຸດປະສົງຂອງຕົວເອງເນາະ. ແຖມຍັງເຮັດຄລິບອອກມາເຍາະເຍີ້ຍ ຊິເອົາບໍ່ເງິນນະ ນຳນ້ອງໂອ ໃຫ້ນ້ອງໂອຊົດໃຊ້ ໃຫ້ນ້ອງໂອແທນນ້ອງໂອເດີ ເປັນໜີ້. ນີ້ຄືການເຍາະເຍີ້ຍເດ້ນີ້ພີ່ນ້ອງເອີຍ. ທັງເວົ້າທັງຫົວເບິດສອງຄົນ ນັ່ງໃນຄລິບມື້ນັ້ນ. ຊິພໍໃຈບໍ່ ຖ້າເຈົ້າເປັນເຈົ້າຂອງເງິນ? ສົມມຸດບ່າວບອດຖາມຄືນເນາະ. ລະຫາວ່າບ່າວບອດເປັນໂຕບັນຫາຈັ່ງຊັ້ນຈັ່ງຊີ້. ຖ້າເກີດວ່າຜູ້ຮັບເງິນນັ້ນເນາະ ໄປຮັບເງິນ ຮູ້ຕົວເອງແລ້ວວ່າຕົວເອງຜິດ ບາດນີ້ຮູ້ຕົວເອງແລ້ວວ່າຕົວເອງຜິດ ຄວນຫາວິທີແກ້ໄຂ ເຮັດແນວໃດມັນຊິເລື່ອງບໍ່ໃຫຍ່ ແມ່ນບໍ່ພີ່ນ້ອງ? ໃນເມື່ອມີຜູ້ໃຫຍ່ອີກທ່ານໜຶ່ງຕ້ອງການບໍ່ອອກຊື່ ບໍ່ອອກຊື່ຕິກມິກເຂົ້າມາ ຕ້ອງການຊື່ໂອຍຜູ້ດຽວ ແຕ່ຜູ້ຕັ້ງຕົ້ນຕ້ອງການອອກຊື່ ເຈົ້າກໍຕ້ອງຄວນຫາວິທີແກ້ໄຂກັບຜູ້ນີ້. ເຮັດແນວໃດ ມັນມີຜູ້ໜຶ່ງທີ່ບໍ່ຢາກອອກຊື່ ອັນນີ້ນະ ບ່າວບອດຊິເວົ້າເຖິງຄວາມຜິດເດີ. ເຮັດແນວໃດ ຜູ້ໃຫຍ່ທ່ານໜຶ່ງນະ ເພິ່ນບໍ່ຢາກໃຫ້ອອກຊື່ຕຸກຕິກມິກ ເງິນເຈົ້າ 20,000 ນີ້ ຄວນເຮັດແນວໃດ? ຄວນໄປຖາມເຈົ້າຂອງເງິນກ່ອນ ບໍ່ແມ່ນຊິດຸດໄປເລື້ອຍໆ ດຸດໄປເລື້ອຍໆແລ້ວ ພໍເພິ່ນ ເວົ້າງ່າຍໆຊະ ເລື່ອງມັນໃຫຍ່ແລ້ວເນາະ. ບາດນີ້ພໍເລື່ອງມັນໃຫຍ່ແລ້ວ ພັດຢາກສົ່ງເງິນຄືນ ທັງໆທີ່ກ່ອນໜ້ານັ້ນວ່າຢາກໃຫ້ບ່າວໂອເປັນໜີ້ ມັນເວົ້າກັບແບບນີ້ລະ ຄວາມຮູ້ສຶກທີ່ເອື້ອຍພິມໂດນແລ້ວ ມັນລະເອົາຄືນບໍ່ໄດ້ບາດ. ໃນເມື່ອບ່າວລາວບໍ່ແກ້ໄຂໃນຈຸດນັ້ນເນາະ ບ່າວບອດຊິຂໍສົມມຸດເນາະ ອັນນີ້ສົມມຸດ ສົມມຸດວ່າທາງອ້າຍລາວເນາະ ເຮົາກໍຍັງເອີ້ນລາວອ້າຍຄືເກົ່າເດີເນາະ. ທາງອ້າຍລາວນີ້ກະ ຖ້າລາວເຮັດຄລິບ ຫຼືວ່າເຮັດຄລິບແບບທີ່ວ່າອ່ອນນ້ອມຫາກັນເນາະ ໃນເມື່ອເງິນ 20,000 ເຮັດແນວໃດ FC ທຸກທ່ານ ຫຼືວ່າເອື້ອຍພິມເອີຍ ຂໍໂທດຫຼາຍໆເດີ ມັນໄດ້ຜິດແລ້ວ ກໍບໍ່ໄດ້ແຈ້ງກ່ອນລ່ວງໜ້າ. ຄັນສົມມຸດເຮັດຄລິບແບບນີ້ ຄວນແກ້ໄຂແນວໃດ? ສົມມຸດບ່າວລາວເວົ້າແນວນີ້ເນາະ ຊື້ແທນບໍ່ ຫຼືວ່າຊິເອົາເງິນຄືນ? ຄັນສົມມຸດວ່າອ່ອນນ້ອມອອກມາເວົ້າຂໍໂທດແບບນີ້ ເລື່ອງບໍ່ໃຫຍ່ພີ່ນ້ອງ. ອັນນີ້ກໍໄດ້ ໃຫ້ FC ຄິດວ່າໃຜຜິດໃຜຖືກບາດນີ້ ໃນເມື່ອບໍ່ຍອມກັນ ບ່າວບອດຊິເວົ້າມາຮອດຈຸດທີ່ຂໍ້ບໍ່ຍອມກັນບາດນີ້. ໃນເມື່ອຜູ້ທີ່ທຳຜິດບໍ່ຍອມຮັບຜິດ ບໍ່ຍອມແລ້ວເນາະ ບໍ່ຍອມອອກມາເຮັດຄລິບຂໍໂທດຈັ່ງຊັ້ນຈັ່ງຊີ້ ຍັງດຸດໄປເລື້ອຍໆ ອອກມາເຍາະເຍີ້ຍພ້ອມ ບໍ່ຍອມຂໍໂທດ ບໍ່ຍອມແກ້ໄຂ ລະດຸດໄປ ເລື່ອງມັນໃຫຍ່ຂຶ້ນມາ ລະເວົ້າວ່າຢາກສົ່ງເງິນຄືນບາດ ສົ່ງເງິນຄືນ ລະວ່າມັນຊິແລ້ວບໍ່ບາດນີ້ ຄວາມຮູ້ສຶກທີ່ເສຍໄປແລ້ວ. ສິ່ງທີ່ເພິ່ນຕ້ອງການໃນມື້ນັ້ນກໍຄື ບໍ່ໄດ້ມີອີ່ຫຍັງມາກມາຍ ຕ້ອງການແຕ່ຄຳອ່ອນນ້ອມອອກມາຂໍໂທດ ຄຸຍກັນດີໆ ເງິນເພິ່ນກໍຊິເອົາຄືນ ຕອນນັ້ນນະເວົ້າກັນແລ້ວ. ແຕ່ຍັງເຮັດຄລິບໃຫ້ ຄັນຢາກເອົາຄືນລະມາເອົານຳບັກນ້ອງໂອ ເພາະວ່າ ຄັນຊິເອົາຄືນບາດນີ້ມັນລະແມ່ນບໍ່ບາດນີ້ ບ່າວບອດຖາມນະ ຫຼືວ່າບ່າວບອດເວົ້າຜິດ ບ່າວບອດກໍເບິ່ງຄລິບໄປເນາະ. ແຕ່ພໍເລື່ອງໃຫຍ່ພັດເຮັດຄລິບອອກມາ ຢ່າງເຊັ່ນມື້ຄືນນີ້ບ່າວບອດໄດ້ເບິ່ງເນາະ ວ່າສົ່ງເງິນກໍບໍ່ເອົາ ແມ່ນຢູ່ ຄັນເຈົ້າເວົ້າແຕ່ເລີ່ມຕົ້ນ ອອກມາຂໍໂທດເພິ່ນແຕ່ເລີ່ມຕົ້ນ ໃນເມື່ອຮູ້ຢູ່ແລ້ວວ່າຂໍ້ທີ່ຕົວເອງຜິດນະ ມັນເປັນຂໍ້ໃດ ຄືບໍ່ເອົາຊື່ຕິກມິກເຂົ້າ ເປັນແນວໃດຈັ່ງບໍ່ເອົາເຂົ້າ? ບ່າວບອດຢາກຖາມແດ່ ມັນຮຸນແຮງປານນັ້ນບໍ່? ຄັນວ່າຮຸນແຮງອີ່ຫຼີ ເປັນຫຍັງເຈົ້າບໍ່ໂທປຶກສາເອື້ອຍພິມຕັ້ງແຕ່ແລກ ແຕ່ເລີ່ມຕົ້ນ? ເຈົ້າຝືນເຮັດຫຍັງຫັ້ນນະ? ແລ້ວໄປເຮັດຄລິບມາເຍາະເຍີ້ຍເພິ່ນເນາະ. ອັນນີ້ກໍເປັນກໍລະນີໜຶ່ງ ກໍລະນີໜຶ່ງ ເຫັນ FC ສົ່ງຄລິບຂອງບ່າວບອດໄປຢາຍ M100 ຢາຍນ້ຳໃຫ້ຊ່າງ ບ່າວບອດລະໄດ້ເອີ່ຍເຖິງຊື່ເອື້ອຍພິມຂຶ້ນໃນຜູ້ທີ່ຊື້ດິນນັ້ນ ບ່າວບອດເອີ່ຍຊື່ຂຶ້ນ ເອື້ອຍພິມນີ້ແຫຼ້ວເປັນຜູ້ທີ່ຊື້ດິນນີ້ລະນະ ບ່າວບອດເວົ້ານັ້ນລະ ຊື້ນ້ຳຊື້ໃນມາໃຫ້ ອັນນີ້ກໍໄດ້ ເພິ່ນກໍຍັງເບິ່ງຢູ່ຫ່າງໆນະ ບ່າວບອດເວົ້າໄປນີ້ ລະແມ່ຮັກບ່າວໂອ ຫຼືວ່າທ້າວໂອນີ້ ຢາກໃຫ້ບ່າວບອດຂໍໂທດເພິ່ນ ເພິ່ນວ່າ ຂໍໂທດແມ່ຮັກບ່າວໂອໃນ ຖານະທີ່ບ່າວບອດເອີ່ຍຊື່ເອື້ອຍພິມ ມັນແມ່ນບໍ່? ຂໍ້ນີ້ກໍບ່າວບອດຖາມອີກ ແມ່ນບໍ່ FC? ຂໍໂທດ ໃຫ້ບ່າວບອດໄປຂໍໂທດເພິ່ນ ທັງໆທີ່ບ່າວບອດເອີ່ຍຊື່ເອື້ອຍພິມ ຜູ້ທີ່ຊື້ດິນ ມັນຖືກຕ້ອງບໍ່? ທີ່ບ່າວບອດເອີ່ຍຊື່ເພິ່ນນະ ຖືກແລ້ວ ຊື່ເພິ່ນນະເອື້ອຍພິມ ຜູ້ຊື້ດິນນະ ບ່າວບອດກໍເອີ່ຍອີ່ຫຼີ. ແຕ່ວ່າເອື້ອຍພິມນະ ລາວບໍ່ໄດ້ເອົາເລື່ອງຂ້ອຍ ລາວກໍບໍ່ໄດ້ວ່າຫຍັງ. ຜູ້ທີ່ວ່າລະຄືຜູ້ເຮັດເຮືອນຫັ້ນ ຂ້ອຍພັດບໍ່ໄດ້ເອີ່ຍຊື່ຜູ້ນັ້ນ ບາດນີ້ຜູ້ນັ້ນເອົາເລື່ອງຂ້ອຍ ມັນຄວນບໍ່ບາດນີ້ຫັ້ນນະ? ມັນຄືຄົນລະປະເດັນ ຊິມາເອົາເລື່ອງຂ້ອຍຫຍັງ? ຫຼືວ່າຜູ້ນັ້ນນະຢາກໄດ້ໜ້າຜູ້ດຽວ ຜູ້ເຮັດເຮືອນນະ ບໍ່ຢາກໃຫ້ມີຊື່ໃຜມາປະປົນແບບນີ້ບໍ່? ຄວາມໝາຍຂອງລາວຈັ່ງຊີ້ ໃຫ້ຂ້ອຍອອກມາຂໍໂທດແມ່ຮັກທ້າວໂອ. ຄັນສົມມຸດວ່າເອື້ອຍພິມເປັນຜູ້ເອົາເລື່ອງຂ້ອຍ ເຈົ້າໄປເອີ່ຍຊື່ຂ້ອຍຫຍັງ ເຈົ້າຕ້ອງອອກມາຂໍໂທດຂ້ອຍ ອັນນີ້ຈັ່ງຖືກ. ຂ້ອຍກໍຍອມຮັບຜິດໂຕນີ້ ວ່າຂ້ອຍໄດ້ເອີ່ຍຊື່ເອື້ອຍພິມແລ້ວ ເອື້ອຍພິມເອີຍ ຂ້ອຍຂໍໂທດເດີ ຂ້ອຍຊິເວົ້າແບບນີ້. ຄັນສົມມຸດວ່າເອື້ອຍພິມເອົາເລື່ອງຂ້ອຍ ໂຕນີ້ຈັ່ງຖືກຫັ້ນນາພີ່ນ້ອງ. ໃນກໍລະນີ FC ຄອມເມັນເລື່ອງທີ່ຍັງບໍ່ຈົບບາດນີ້ ບ່າວບອດກໍເຫິງເຕີບແລ້ວບໍ່ໄດ້ເຮັດຄລິບກ່ຽວກັບເລື່ອງນີ້. ບ່າວບອດກໍເບິ່ງໄປເບິ່ງໆ ບ່າວບອດກໍ ເວົ້າງ່າຍໆຊະ ບໍ່ໄດ້ຮັບເລື່ອງແລ້ວຫັ້ນນະ. ຜູ້ໃຫຍ່ເພິ່ນກະມອບໃຫ້ບ່າວສິດ ຫຼືວ່າຕູ້ສິດນັ້ນໄປເດີນເລື່ອງ ເພາະວ່າເພິ່ນມີເສັ້ນມີສາຍ. ເຮົາກະຮັບເລື່ອງບໍ່ໄດ້ ເພາະວ່າເຮົາຮູ້ຈັກຢູ່ແລ້ວວ່າເຮົາບໍ່ມີເສັ້ນມີສາຍ ແລະຍັງມາເຫັນວ່າເຮົານະເປັນຜູ້ທີ່ບໍ່ຈົບບາດ. ຜູ້ທີ່ບໍ່ຈົບລະຄືເອື້ອຍພິມ ຜູ້ລາວທີ່ບໍ່ພໍໃຈຫັ້ນ. ເຂົ້າໃຈກັນເດີພີ່ນ້ອງ. ເອື້ອຍພິມນະລາວບໍ່ຈົບ ເພາະວ່າຄວາມຮູ້ສຶກທີ່ລາວເສຍໄປນະ ມັນກູ້ຄືນບໍ່ໄດ້ແລ້ວ ນອກຈາກເຫັນຄົນທີ່ກະທຳຜິດອອກມາຮັບຜິດ ແລະກະອ່ອນນ້ອມຂໍໂທດສື່ມວນຊົນ ແລະກະວ່າເຮົາໄດ້ຜິດແລ້ວ ຂໍ້ນີ້ຄວນແກ້ໄຂແບບໃດ? ຜິດຕໍ່ເອື້ອຍພິມແລ້ວ ເຮົາຕ້ອງຂໍໂທດເອື້ອຍພິມຫຼາຍໆເດີ ຊິໃຫ້ແກ້ໄຂແນວໃດກໍຍອມແລ້ວ ແຕ່ວ່າທີ່ໃຫ້ເອົາຊື່ເຂົ້ານີ້ ຜູ້ໃຫຍ່ເຮັດເຮືອນນະເພິ່ນບໍ່ໃຫ້ເອົາເຂົ້າ ແລະແຕ່ເຮົາຊິເຮັດແນວໃດໃນເງິນ 20,000 ນີ້? ຄັນອອກມາລົມແລະຂໍໂທດກັນແບບນີ້ ບໍ່ມີຜູ້ເອົາເລື່ອງຈັກຄົນເລີຍພີ່ນ້ອງ. ອັນນີ້ອອກຄລິບມາວ່າ ເງິນທານໄປແລ້ວກໍໃຫ້ແລ້ວໄປ. ແລ້ວໄປແບບໃດ ໃນເມື່ອມັນບໍ່ຕົງຈຸດປະສົງຂອງເພິ່ນທີ່ຕ້ອງການ? ກໍແມ່ນຢູ່ ອັນນີ້ກໍໄດ້ ມັນບໍ່ຈຸດປະສົງຂອງເພິ່ນຕ້ອງການ. ແມ່ນຢູ່ ຊື້ເຮືອນໃຫ້ນ້ອງໂອ ແຕ່ກໍບໍ່ໄດ້ສົມບູນ 100% ຫັ້ນນະ. ແລະຜູ້ທີ່ອອກເງິນ 20,000 ນີ້ລະ ລາວກໍບໍ່ພໍໃຈແລ້ວ ບາດນີ້ໃຫ້ໄປຖາມເອົານຳບ່າວໂອຍ ທັງໆທີ່ລາວກໍຢາກຊ່ວຍບ່າວໂອຍຢູ່ແລ້ວ ແຕ່ວ່າຜູ້ເອົາເງິນລາວໄປ ລະໄປເຮັດບໍ່ໃຫ້ຖືກໃຈນີ້ນະ ດຽວນີ້ຄວາມໝາຍ ແລະກໍບໍ່ໄດ້ແກ້ໄຂວ່າຊິອອກມາຂໍໂທດເດີ ຈັ່ງຊັ້ນຈັ່ງຊີ້ ມີແຕ່ລອຍຍື່ງຂຶ້ນໄປໜ້າເລີຍເນາະ. ເລື່ອງນີ້ໄປເວົ້າເມື່ອວານນີ້ວ່າຢາກໃຫ້ມັນແລ້ວ ເຮົາກໍໄປຟັງນຳ ແລະທາງຝັ່ງນັ້ນ ເຮົາຊິເວົ້າວ່າທາງຝັ່ງນັ້ນເນາະ ໃຫ້ເອົາເງິນຄືນຊະ ຊື້ດິນໃຫ້ຕອນໃໝ່ແລ້ວກໍຈົບເນາະ ແລ້ວກໍຈົບ ເພິ່ນວ່າ ຝັ່ງນັ້ນເວົ້ານະ. ມັນກໍງ່າຍໂພດພີ່ນ້ອງເອີຍ. ເປັນໃດຈັ່ງວ່າງ່າຍໂພດ? ງ່າຍໂພດຍ້ອນທີ່ວ່າຜູ້ທີ່ທຳຜິດແລ້ວບໍ່ທັນອອກມາຍອມຮັບຜິດ ແລ້ວບໍ່ທັນຂໍໂທດ ງ່າຍບ່ອນນັ້ນ. ເພາະວ່າເປັນຫຍັງຄົນທີ່ທຳຜິດນີ້ຕ້ອງອອກມາຂໍໂທດ? ເພາະວ່າຕ່າງຝ່າຍຕ່າງມີສັກສີ. ເປັນຫຍັງຈັ່ງບໍ່ຍອມຂໍໂທດຝັ່ງນັ້ນ? ຍ້ອນວ່າສັກສີໃຫຍ່. ທາງນີ້ກໍເປັນຫຍັງຈັ່ງບໍ່ຍອມ? ຍ້ອນວ່າທາງນີ້ກໍມີສັກສີຄືກັນ ບໍ່ຍອມຮັບເອົາເງິນ. ຄືບ່າວບອດເວົ້າຫັ້ນແຫຼ້ວເນາະ ແມ່ນຢູ່ ເອົາເງິນມາຄືນແລ້ວກໍຈົບຕົວະ. ຖ້າບ່າວບອດຂໍຖາມ FC ເບິດສູ່ຄົນອີກເທື່ອ ສົມມຸດລົດເຈົ້າຈອດຢູ່ ມີຄົນມາລັກໄປ ບໍ່ເຫັນໃຜເອົາ ສົມມຸດສືບທ້າວຫາທັນແລ້ວ ເອົາ ຢ່າ ລົດກໍໄດ້ຄືນລະ ສົ່ງຄືນຊະ ຈົບບໍ່ເລື່ອງບາດນະ? ມັນກໍຕ້ອງໄດ້ບາບໄດ້ໄໝ ຕ້ອງໃຫ້ໝໍນັ້ນມາອ່ອນຍອມວ່າຂໍໂທດກ່ອນ ຖ້າຈົບກໍໄດ້. ອັນນີ້ກໍຊິເປັນຄືກັນ ແບບນັ້ນແຫຼະເນາະ. ເລື່ອງທີ່ວ່າບໍ່ຈົບນີ້ ບ່າວບອດກັບບ່າວລາວນີ້ ກະຄືເຫັນຫັ້ນລະພີ່ນ້ອງ ເຮົາກະຢູ່ໃຜຢູ່ມັນແລ້ວຄຸມື້ນີ້ ບໍ່ໄດ້ຈົບບໍ່ຈົບມັນກະຄືເຫັນ ເວົ້າງ່າຍໆ ຖ້າຊິໃຫ້ ມື້ນັ້ນນະ ທັງບ່າວລາວກັບບ່າວບອດນັ່ງເຮັດຄລິບວ່າເຄຍໃຈກັນແລ້ວ ມື້ນັ້ນນະ ເຄຍໃຈກັນໄດ້ອັນນັ້ນນະ ແຕ່ວ່າເລື່ອງມັນລະມາຮອງມາແຮງກັນມາ ຜູ້ໃຫຍ່ກັບບ່າວລາວເອງບາດນີ້ລະ ກັດກັນປອກແປກປອກແປກໄປມາ ເລື່ອງມັນກໍເລີຍໃຫຍ່ບານຂຶ້ນບານຂຶ້ນແລ້ວບາດນີ້ ກັດກັນປອກແປກປອກແປກໄປມາເນາະ ປອກແປກປອກແປກໄປມາ ແລ້ວບາດນີ້ລະເຖິງຂັ້ນເວົ້າບຽດບຽນສຽດສີກັນໄດ້ບາດນີ້. ໃນເມື່ອຜູ້ຮັບເງິນນະບໍ່ຂໍໂທດເດ້ ເປັນແນວໃດກໍບໍ່ຂໍໂທດນີ້ ແມ່ນຢູ່ ຂໍໂທດເດີ ຂໍໂທດເດີ ໂທວ່າຂໍໂທດ ເຮັດຜິດ ແຕ່ວ່າບໍ່ຍອມແກ້ໄຂນະ ເວົ້າງ່າຍໆນະ ແກ້ໄຂກໍຄືຫາທາງອອກວ່າເຮັດແນວໃດຊັ້ນ ຊື້ແທນບໍ່ນີ້ນະ ໂຕນີ້ລະ ແຕ່ວ່າເລື່ອງມັນໃຫຍ່ແດງຂຶ້ນມາ ບານປາຍວ່າຢາກຊື້ແທນບາດນີ້ ໃນຈຳນວນເງິນຫັ້ນ ແຕ່ແລກເຈົ້າຄືບໍ່ອອກມາແກ້ໄຂແບບນີ້ ເວົ້າຂໍໂທດແບບນີ້ ໃຫ້ມັນເລື່ອງນະ ເຮົາກໍລົດອະຄະຕິສ່ວນຕົວເຮົາລົງມາ ສັກສີຂອງເຮົາໃຫ້ມັນຕ່ຳລົງອີກນິດ ຍອມໃຫ້ຜູ້ນີ້ນະ ຮູ້ສຶກວ່າໂຕເອງຖືກແດ່ ຜູ້ທີ່ອອກເງິນ ອັນນີ້ລະ ຜູ້ອອກເງິນຊ່ວຍ ຈົງໃຈວ່າໃຫ້ລາວຜິດ ເຈາະຈົງຢາກໃຫ້ບ່າວໂອໃຊ້ໜີ້. ຄົນໃຈບຸນແບບໃດແບບນີ້ ຄວາມໝາຍຂອງຊາວໂລກຄິດ ທານໄປແລ້ວຄືວ່າຢາກເອົາຄືນ ຄວາມໝາຍມັນຊິເປັນແບບນີ້ ໃນຄລິບເນື້ອຫາໂຕນັ້ນນະ. ອັນນີ້ນະ ບ່າວບອດເວົ້ານີ້ ຜິດຫຼືຖືກ ກໍຢາກໃຫ້ FC ນີ້ຄວນພິຈາລະນາໃນເຫດແລະຜົນ ບໍ່ຢາກໃຫ້ເອົາອະຄະຕິສ່ວນຕົວ ຢ່າງເຊັ່ນຜູ້ທີ່ລັງກຽດບ່າວບອດ ມາເມັ້ນ ຖືກກະຢ່າ ຜິດກະຢ່າ ກູບໍ່ຟັງເຫດຜົນ ນີ້ ແບບນີ້. ຖ້າເປັນຜູ້ໃຫຍ່ແທ້ ຜູ້ມີເຫດຜົນແທ້ ຄວນຟັງ ພີ່ນ້ອງເອີຍ ວ່າຜູ້ຜິດນີ້ຄວນຮັບຜິດບໍ່ ຫຼືວ່າປ່ອຍໃຫ້ລອຍນວນ? ຜູ້ນີ້ເດ້ ບໍ່ມີສັກສີບໍ່? ມີສັກສີຜູ້ດຽວນັ້ນບໍ່? ຕ່າງຄົນຕ່າງມີສັກສີ. ບ່າວບອດລະຢາກໃຫ້ຜູ້ໃດຜູ້ໜຶ່ງ ຜູ້ທີ່ທຳຜິດ ຄືຊິເຂົ້າໃຈຢູ່ດອກ ຜູ້ທີ່ທຳຜິດນີ້ຕ້ອງຍອມກ່ອນ ຫຼືວ່າຝັ່ງນີ້ຜິດ ຝັ່ງເອື້ອຍພິມຜິດກໍຕ້ອງຍອມ ລະໃຫ້ຊັ່ງນ້ຳໜັກເບິ່ງວ່າໃຜຜິດໃຜຖືກບາດນີ້. ຊັ່ງເບິ່ງເດີນ້ຳໜັກພີ່ນ້ອງ. ຕົ້ນເລື່ອງກ່ອນມັນຊິເກີດນີ້ ຍ້ອນຫຍັງ? ໃຫ້ໄຕ່ຕອງມາແຕ່ຕົ້ນເລື່ອງເດີພີ່ນ້ອງເດີເນາະ. ບ່າວບອດກໍວ່າຊິບໍ່ເຮັດຄລິບອອກມາອະທິບາຍແລ້ວໄດ໋ພີ່ນ້ອງເອີຍ, ແຕ່ວ່າບັງເອີນ FC ກໍຄອມເມັນຫຼາຍເຖິງບ່າວບອດກໍໄດ້ເນາະ ໃນເລື່ອງນີ້. ເລື່ອງມັນນະໃຫຍ່ໂຕຈົນຮອດຕຳຫຼວດແລ້ວດຽວນີ້ນະ, ເພາະວ່າທາງຜູ້ຫຼັກຜູ້ໃຫຍ່ເຈົ້າຂອງເງິນເພິ່ນບໍ່ຍອມ ໃນສັກສີຂອງເພິ່ນກໍມີຄືກັນພີ່ນ້ອງເອີຍ. ແຕ່ວ່າເລື່ອງເງິນ 20,000 ນັ້ນ ເພິ່ນກໍບໍ່ໄດ້ຕິດໃຈອີ່ຫຍັງດອກ. ຖ້າເພິ່ນເສຍດາຍ ເພິ່ນຄົງຊິບໍ່ທຳບຸນມາດອກ. ແຕ່ວ່າສິ່ງທີ່ບໍ່ພໍໃຈທີ່ສຸດກໍຄືສັກສີທີ່ຖືກໝູ່ຢຽບ ພີ່ນ້ອງເອີຍ. ເປັນໃດຈັ່ງວ່າໝູ່ຢຽບ? ອ້າວ ໃນເມື່ອໝູ່ບໍ່ໃຫ້ກຽດ ບໍ່ໃຫ້ກຽດແລ້ວກໍບໍ່ຍອມອ່ອນນ້ອມເຂົ້າມາຫາເຮົາ. ອັນນີ້ບ່າວບອດເວົ້າແທນເອື້ອຍພິມເດ້ນີ້ ບໍ່ອ່ອນນ້ອມມາຫາເຮົາ. ເຮັດແນວໃດຊະ? ໃຫ້ເຮັດແບບໃດຊະບາດນີ້ພີ່ນ້ອງ? ຊິໃຫ້ຈົບ ເລື່ອງຂອງເລື່ອງກໍໃຫ້ຈົບໆກັນໄປ ມັນຈັ່ງບໍ່ຍືດບໍ່ຍາວ. ໃຫ້ເວົ້າແບບນີ້ຄືບໍ່ຊະພີ່ນ້ອງ? ມັນຊິບໍ່ງ່າຍໄປບໍ່? ຜູ້ຜິດນີ້ຍັງບໍ່ໄດ້ອອກມາຂໍໂທດ ຍັງບໍ່ໄດ້ອອກມາຍອມຮັບ ມັນເລີຍລາມເຮັດໃຫ້ເອົາເລື່ອງລາມໄປສາມສີ່ ຈົນເກີດເລື່ອງແບບນີ້ແຫຼະພີ່ນ້ອງເອີຍ. ບາດນີ້ ຄືທີ່ເຫັນນີ້ແຫຼະ ເລື່ອງກໍໄດ້ບາດນີ້ ຈົນຮອດຕຳຫຼວດ. ເລື່ອງມັນບໍ່ໄດ້ຄວນຮອດຕຳຫຼວດ ແຕ່ກໍຮອດຕຳຫຼວດ. ເລື່ອງງ່າຍໆນິດດຽວ. ເປັນຫຍັງຈັ່ງວ່າງ່າຍໆນິດດຽວ? ເອົາຊື່ຕິກມິກເຂົ້າວົງເລັບໄວ້ໃນໃບຕາດິນນັ້ນກໍຄືຈົບ, ແຕ່ວ່າດິນກໍເປັນຂອງທ້າວໂອຄືເກົ່າ. ລົດກຽດສັກສີໂຕດຽວໜ້ອຍດຽວນະ ເອົາມາຈົດໃສ່ ເທົ່ານັ້ນນະ ບໍ່ເອົາ, ຍ້ອນວ່າທາງນັ້ນນະມີກຽດ, ທາງບ່າວລາວນີ້ມີກຽດ ບໍ່ຢາກທຳຕາມຄຳທາງນີ້ ທາງຜູ້ໃຫຍ່ເພິ່ນລະ, ເພາະວ່າເພິ່ນໄດ້ເອີ່ຍຕັດສິນແລ້ວ, ທາງນັ້ນບໍ່ລົດກຽດ ຄວາມໝາຍ ຢາກໃຫ້ທາງນີ້ຍອມຢ່າງດຽວ, ເອົາເງິນຄືນໄປແລ້ວກໍຈົບ. ນີ້ ກໍຈົບແລ້ວ, ເວົ້າຈົບແລ້ວ, ຈົບຢູ່ດອກ, ແຕ່ວ່າສັກສີເຮົາເດ້ບາດນີ້ຫັ້ນນາ, ເຮົາເປັນຜູ້ຜິດບໍ່ ຈັ່ງໃຫ້ເຮົາຈົບ? ຜູ້ຜິດຄືບໍ່ທັນມາແກ້ໄຂແນວໃດ, ມີແຕ່ເອົາເງິນຍັດໆ. ໃນເມື່ອເລື່ອງບັນຫາມັນເກີດແລ້ວໄດ໋, ນີ້ບ່າວບອດຊິເວົ້າແບບນີ້ນະ. ບ່າວບອດກະເບິດແນວຊິເວົ້ານຳເອັຟຊີແລ້ວພີ່ນ້ອງເອີຍ. ເບິ່ງນະ ຢ່າເອົາແຕ່ຕາເບິ່ງ, ໃຊ້ຫົວຄິດແລ້ວກະຕັດສິນວ່າໃຜຜິດໃຜຖືກ ແລ້ວຈັ່ງຄ່ອຍຄອມເມັນເນາະ. ເລື່ອງກະແມ່ນຢູ່ ມັນບໍ່ເກີດກັບໂຕເຈົ້າເອງ ແລ້ວມັນບໍ່ຮູ້ວ່າມັນຢາກຮ້າຍສ່ຳໃດຫັ້ນນະ. ເອື້ອຍພິມນະ ລາວຢາກຮ້າຍສ່ຳໃດ ກະຄວນເຂົ້າໃຈລາວ ຟັງເຫດຟັງຜົນແດ່. ຢາກໃຫ້ຜູ້ທຳຜິດນະມາຮັບຜິດ ແຄ່ນັ້ນລະຄວາມໝາຍນະ. ຂໍໂທດ ບໍ່ໄດ້ຢາກເອົາເລື່ອງເອົາລາວ ແຕ່ແລກໆນັ້ນ ອອກມາເຮັດຄລິບຂໍໂທດ. ແຕ່ນີ້ຍັງມາດຶງເອົາເອັຟຊີ ຜູ້ທີ່ບໍ່ຮູ້ເລື່ອງຮູ້ລາວຕັ້ງແຕ່ຕົ້ນ ດຶງເອົາໄປຂ້າງໂຕເອງ ແລ້ວໄປເມ້ນດ່າທາງຜູ້ໃຈບຸນບາດ ແລ້ວກໍເມ້ນດ່າທາງຜູ້ບໍ່ຈົບເລື່ອງ. ເຮົານະມັນຈົບແລ້ວ ແຕ່ວ່າຜູ້ໃຫຍ່ເພິ່ນນະເສຍໃຈ ເພາະວ່າເຮົາເປັນສາຍບຸນຢູທູບຄືກັນ ພີ່ນ້ອງເອີຍ. ເຮົາເຮັດຫຍັງແລ້ວກໍຢາກໃຫ້ມັນສຸດ ແບບວ່າຮັບໜ້າທີ່ມາກໍຕ້ອງທຳໜ້າທີ່ນີ້ໃຫ້ດີທີ່ສຸດ, ຕ້ອງຟັງຄຳສັ່ງຈາກເພິ່ນ. ເພິ່ນບອກແນວໃດ ຖ້າເພິ່ນບອກວ່າບໍ່ໄດ້ໃດ ບໍ່ເອົາເຂົ້າ ແຕ່ລະ ເພິ່ນກໍຊິບໍ່ໂອນມາເງິນນະ. ບໍ່ຕ້ອງເອົາເຂົ້າຊື່ຕິກມິກ ແຕ່ແລກລາວກໍຄືຊິບໍ່ໂອນມາດອກ ພີ່ນ້ອງເອີຍ. ເລື່ອງນີ້ນະ ຈັກຊິຈົບແບບໃດ ບ່າວບອດກໍຍັງບໍ່ຮູ້ ພີ່ນ້ອງ. ຖ້າເບິ່ງນຳກັນ ບ່າວບອດກໍເບິ່ງແຕ່ຫູດູແຕ່ຕາຄືກັນນີ້ແຫຼະ. ເລື່ອງວ່າຫ້າມບ່າວບອດເຂົ້າໄປຖ່າຍນະ ພີ່ນ້ອງ. ບ່າວບອດກໍບໍ່ໄດ້ຕິດໃຈອີ່ຫຍັງດອກ ບໍ່ໄດ້ຄຽດແຄ້ນຫຍັງດອກ ມັນເປັນສ່ວນສິດທິຂອງສ່ວນບຸກຄົນແລ້ວນະ. ໃຜຢາກຫ້າມ ມັນເປັນສິດຂອງເຂົາແລ້ວ ເຂົາຫ້າມກໍຖືກຕ້ອງ ເລື່ອງຂອງເຂົາ ເຂົາບໍ່ຢາກໃຫ້ເຮົາຖ່າຍ ເຮົາກໍບໍ່ຖ່າຍ ແຄ່ນັ້ນກໍຈົບ. ເຮົາກໍບໍ່ໄດ້ຜ່ານອີ່ຫຍັງ ເລື່ອງນີ້ເຮົາຈົບແລ້ວເດີ. ເຮົາກໍບໍ່ໄດ້ຖ່າຍຈັກເທື່ອຄູ່ມື້ນີ້ ເພາະວ່າຢາກໃຫ້ເອັຟຊີຮູ້ວ່າ ກ່ອນຊິເກີດເປັນໂຕທ້າວໂອຄູ່ມື້ນີ້ ກະເຮົານີ້ເປັນຜູ້ຖ່າຍເຂົ້າ ແຕ່ບໍ່ມີຫຍັງເນາະ. ເຮົາມາກິນເຂົ້າເຮືອນນ້ອງແຕ ເຮົາກະຖ່າຍອັບເດດໃຫ້ເບິ່ງ ຖ່າຍ ເຮົາກະຊື້ທີ່ນອນ ໝອນມຸ້ງໄປໃຫ້ ຜ້າຫົ່ມ ແລ້ວກະເສື້ອຜ້າໜ້າແພໄປໃຫ້. ກ່ອນຊິດັງເກີດເລື່ອງຂຶ້ນມາ ບ່າວລາວກໍຖ່າຍ ບ່າວແສນຊື້ໂທລະສັບມາ ບາດນີ້ດັງໆ ພໍດັງແກ່ຕົວ ຄັນມີຜູ້ຫຸ້ມເຂົ້າມາຊ່ອຍຮັກແພງລະ ຫ້າມຍຸຕິເຮົາ ເຮົາກະໂອເຄ ເຮົາກະບໍ່ຖ່າຍຫັ້ນນະ. ເຮົາຍິງກ້ອງໃສ່ ເຮົາກໍບໍ່ເຂົ້າໃຈເຫດຜົນມື້ນັ້ນເນາະ ແລ່ນໆໆ ກ້ອງເຮົາ ແລ່ນໆໆໆ ແລ້ວເຮົາກໍລົງຕາມຄວາມຈິງວ່ານ້ອງໂອບໍ່ໃຫ້ຖ່າຍ ເອັຟຊີກໍຍັງມາດ່າເຮົາຫັ້ນນະ. ທັງທີ່ບອກກັນກໍໄດ້ວ່າ ເຮົາບໍ່ຢາກໃຫ້ເຈົ້າຖ່າຍ ຜູ້ໃຫຍ່ເຮົາຮ້າຍ ກໍຈົບແຫຼະ ເຮົາກໍບໍ່ຖ່າຍ ເພາະວ່າມັນເປັນສິດຂອງຜູ້ກ່ຽວເດ້ ສິດຂອງຜູ້ນັ້ນ. ຄືເຮົາເອງນີ້ແຫຼະ ມີຜູ້ຢາກມາຖ່າຍ ເຮົາບໍ່ຕ້ອງຖ່າຍເດີ ເຮົາຫ້າມແບບນີ້ກໍຈົບ ແມ່ນແລ້ວ. ອັນນັ້ນຄືກັນ ສົມມຸດວ່າບໍ່ຢາກໃຫ້ເຮົາຖ່າຍ ຢ່າຖ່າຍເດີເຈົ້າບ່າວບອດ ກໍຈົບຫັ້ນນະ ເລື່ອງຂອງເລື່ອງນະ. ເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ເວົ້າຫຼາຍມັນກະຍືດຍາວແລ້ວພີ່ນ້ອງ. ຄລິບນີ້ກະຢາກໃຫ້ FC ເຂົ້າໃຈແດ່ເນາະ ເລື່ອງທີ່ມັນບໍ່ຈົບນີ້ກະມັນບໍ່ກ່ຽວກັບບ່າວບອດດອກພີ່ນ້ອງເອີຍ ມັນຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນບໍ່ພໍໃຈໃນເລື່ອງທີ່ບ່າວບອດເວົ້າອອກໄປຫັ້ນລະເນາະ. ຊິວ່າຈັ່ງໃດລະ ອັນນີ້ກໍໄດ້ ໃຫ້ FC ພິຈາລະນາເອົາ ໃຫຍ່ເບິດລະ ບໍ່ແມ່ນຊິຈອບຖ້າແຕ່ດ່າກັນ. ເຮົາກໍທຳໜ້າທີ່ດີທີ່ສຸດສ່ຳເຮົາທຳນີ້ແຫຼະເນາະ. ຈອບຖ້າແຕ່ດ່າກັນ ມັນກໍມ່ວນແຕ່ຜູ້ດ່າ ແລ້ວຜູ້ຖືກດ່ານັ້ນຕິມັນບໍ່ມ່ວນເນາະພີ່ນ້ອງ. ບ່າວວຽງໄຊກໍໂດນດ່າ ບ່າວບອດກໍໂດນດ່າ ບ່າວໂອລິກໍໂດນດ່າ ບາດນີ້ ດ່າເລື່ອງໃດ ດ່າກັນເຮັດຫຍັງ ຄວາມໝາຍນະພີ່ນ້ອງ. ໃນເມື່ອເຮົາຕາມຄວາມຖືກຕ້ອງ ຫຼືວ່າຄວາມຖືກຕ້ອງນີ້ມັນບໍ່ມີຄວາມໝາຍບໍ່ພີ່ນ້ອງ? ມີບໍ່ຄວາມໝາຍຄວາມຖືກຕ້ອງນະ? ຄົນທົ່ວໂລກວ່າຊິຖາມເລື່ອງຄວາມຖືກຕ້ອງນີ້ ເອົາໄປໄວ້ໃສ? ໃນເມື່ອເຮົາຮັບຊອບຜູ້ນີ້ແລ້ວ ເຮົາພ້ອມເພິ່ນໂລດບໍ່? ເຖິງຊິເຮັດຖືກຫຼືບໍ່ຖືກກໍພ້ອມໂລດບໍ່? ຫັ້ນນະ ຄວາມໝາຍ ເຮົາຕ້ອງເອົາຍຶດຕິດຄວາມຖືກຕ້ອງມາຕັດສິນ. ຄວນຕັກເຕືອນວ່າເຈົ້າເຮັດບໍ່ຖືກແລ້ວເດີ ແບບນັ້ນນະ ຄວນຕັກເຕືອນແບບນັ້ນ. ເຮົາກໍຢາກຈົບຈົນຫົວຊິແຕກແລ້ວເລື່ອງນີ້ນະ ເຈັບສະໝອງຈົນບໍ່ໄດ້ຖ່າຍຮອດຄລິບນີ້ພີ່ນ້ອງ. ເລື່ອງນີ້ນັ້ນ ໃຜຊິຢາກໃຫ້ມັນເກີດດຣາມາ ຖ່າຍຄລິບແຕ່ລະເທື່ອນັ້ນ. ແມ່ນຢູ່ ຫົວຂໍ້ຄລິບບ່າວບອດອາດຊິຕື່ນເຕັ້ນ ອາດຊິແບບວ່າຕື່ນເຕັ້ນແຮງກວ່າໝູ່ ເປັນຫຍັງ ເຮົາກໍຂຽນທຸກຢ່າງອອກຈາກເລື່ອງຈິງຫັ້ນແຫຼະ. ແຕ່ວ່າຫົວຂໍ້ມັນເຮັດດຶງດູດໃຫ້ FC ອ່ານແລ້ວກໍສົນໃຈວ່າ ເລື່ອງມັນເປັນແນວນີ້ແນວນີ້. ຄືຫົວຂໍ້ຂ່າວເຂົາຂຽນໃນຊ່ອງເຈັດສີນະ ເຂົ້າໄປເບິ່ງເດີ ເຂົາຂຽນອະທິບາຍຈົນສຸດທຸກເລື່ອງບໍ ຄືຂຽນຈັ່ງຊັ້ນວ່າ ຜີຕາຍໂຫງ ອະໄລປະມານນີ້ ຫຍໍ້ຫົວຂໍ້ສັ້ນໆເນາະ. ເອົ້າ ບາດນີ້ບໍ່ເວົ້າຍາວພີ່ນ້ອງ ມີແຕ່ວ່າຈົບຄລິບສ່ຳນີ້ແຫຼະເນາະພີ່ນ້ອງ. ຖ້າເບິ່ງນຳກັນເລື່ອງລາວຊິເປັນຈັ່ງໃດກໍໄດ້ເນາະ ເພາະວ່າເລື່ອງມັນໃຫຍ່ແຮງຈົນຮອດຕຳຫຼວດແລ້ວ. ຖ້າເກີດວ່າບ່າວລາວຍິນຍອມເຊັນຊື່ຕິກມິກເຂົ້າໄປໃນມື້ນັ້ນ ກໍຄືຊິຈົບເລື່ອງມັນງ່າຍໆແຄ່ນີ້ ເປັນຫຍັງຈັ່ງມັກຍາກແທ້? ຈົດເຂົ້າໄປແລ້ວກໍແລ້ວ ເລື່ອງຄວາມກໍບໍ່ໄດ້ຍືດຍາວມາຮອດປານນີ້ດອກພີ່ນ້ອງ. ເປັນແນວໃດຄືວ່າມັກຍາກແທ້ ມາໂທດຕັ້ງແຕ່ອັນ ແຕ່ເຮົາວ່າມັກຍາກ ເຮົາແຮງບໍ່ຍາກແລ້ວເວົ້າ. ເວົ້າໄປມັນມີແຕ່ແນວເວົ້າຢູ່ຫັ້ນ ຍືດຍາວ. ບາຍບາຍພີ່ນ້ອງ ສະບາຍດີ.